ຊີນພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1,250,000,000 ກີບ, ລວມມີອາກອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງໄດ້ແກ່ໝາຍເລກ 07 ໝາຍເລກ 07. ລາງວັນທີສອງຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 4,000,000 ກີບ, ລວມມີອາກອນລາງວັນ. ໜ່ວຍທີສອງໄດ້ແກ່ໝາຍເລກ 45 ໝາຍເລກ 45. ແລະ ລາງວັນທີສາມຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ລາງວັນລະ 52,631 ກີບ, ລວມມີອາກອນລາງວັນ. ໜ່ວຍທີສາມໄດ້ແກ່ໝາຍເລກ 03 ໝາຍເລກ 03. ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ, ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ໄດ້ແກ່ໝາຍເລກ 34 ໝາຍເລກ 34. ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ 45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າໄດ້ແກ່ໝາຍເລກ 19 ໝາຍເລກ 19. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 66 ອອກຄັ້ງທີ 12 ເດືອນມິຖຸນາ ປີ 2024. ລາງວັນເລກຫົກໂຕໄດ້ແກ່ໝາຍເລກ 754883 754883. ເລກຫ້າໂຕໄດ້ແກ່ໝາຍເລກ 54883 54883. ເລກສີ່ໂຕໄດ້ແກ່ໝາຍເລກ 4883 488.